ມື້ນີ້ລົງຕະຫຼາດເອງເດ້ພີ່ນ້ອງເອີຍ, ຄິດພໍ້ວ່າພໍ່ເພິ່ນຊື້ອັນຜັກຫວານໃສ່ຕູ້ໄວ້ແຕ່ດົນ ແລ້ວກໍເລີຍວ່າໄປຫາຊື້ກະດູກຂ້າງໝູມາແກງໃສ່. ມື້ນີ້ກໍເຮັດແນວກິນເພື່ອພໍ່ໃຫຍ່ເຖົ້ານຳເນາະ, ເພາະວ່າແມ່ໃຫຍ່ເຖົ້າເພິ່ນບໍ່ຢູ່, ແມ່ໃຫຍ່ເຖົ້າໄປຖືສິນສາມມື້. ຫາກປົກກະຕິຄັນແມ່ໃຫຍ່ເຖົ້າຢູ່ ເພິ່ນກໍບໍ່ໃຫ້ລູກຫຼານຍາກນຳດອກລະ. ຫາກແຕ່ກໍເປັນເຮົາເອງແຫຼະທີ່ຄິດຮອດເພິ່ນ ຍາມໄດ້ກິນແນວດີໆແຊບໆ ຫຼືວ່າແນວທີ່ເພິ່ນເຄີຍມັກເຄີຍກິນແຊບ ເຮົາກໍຢາກໃຫ້ເພິ່ນໄດ້ກິນນຳ. ພໍໄດ້ສົ່ງໄດ້ຍື່ນບາງຄັ້ງບາງຄາວບາງກາລະໂອກາດ, ໂດຍສະເພາະຕົ້ມໜໍ່ໄມ້ກັບແຈ່ວໝາກພິກດິບນີ້ ພໍ່ໃຫຍ່ເຖົ້າລາວມັກເດ້. ພໍດີໝໍ້ເຮົາກໍພົດແລ້ວເນາະ, ບັດນີ້ກໍເປັນຂັ້ນຕອນເອົາຜັກອັນຫວານລົງ, ຜັກຫວານ ຜັກອີ່ຕູ່ ໃສ່ຜັກບົ່ວນຳຈັກໜ່ອຍ. ຄິດມັກເນາະ ຄິດຢາກໃສ່ລົງກັນເຕັມໝໍ້ຈົນຊິຄົນບໍ່ໄດ້ພີ່ນ້ອງ. ໃນລະຫວ່າງທີ່ຖ້າໃຫ້ຜັກຍົມ ເຮົາກໍມາສຽບໝາກພິກໄວ້. ພໍແກງສຸກ ຊີມເບິ່ງແຊບນົວດີ ແລ້ວກໍປົງໄວ້. ບັດນີ້ກໍມາອັນປີ້ງໝາກພິກຕໍ່ເລີຍ, ອັນຄາງຜັກບົ່ວໃສ່ນຳເດີ, ເວລາເຮົາໄປຕຳໃສ່ມັນກໍຈັ່ງຊິຫອມໆ. ພໍ່ໄປໄດ້ປາແດກແຊບມາແຕ່ຕະຫຼາດຕັ້ງແຕ່ມື້ກ່ອນພຸ້ນແຫຼະ, ຕຳແຈ່ວໝາກພິກດິບນີ້ເຂົ້າກັນປານຫຍັງ. ຄັນວ່າເລື່ອງເຮັດແນວກິນນີ້ ຄັນວ່າປາແດກແຊບນີ້ ເຮັດຫຍັງກໍແຊບເດ້ພີ່ນ້ອງ. ແນວກິນພ້ອມແລ້ວ ກຽມຈັດແຈງໃສ່ຖົງໃຫ້ຍາຍເຖົ້າໄປແລ້ວເລີຍເດີພໍ່ລູກອ່ອນ.